ຮົາຈະໃຫ້ເອື້ອຍລີຊາເນາະ ເປັນຜູ້ຕັດຂອງ. ດຽວເຮົາຈະໄປມຸກຕາກ່ອນເນາະ. ຫັນໄປທາງຫຼັງເລີຍ. ຍົກທີໜຶ່ງ ຖ້າໃຜໄດ້ຂອງກິນໄປ ຜູ້ນັ້ນຈະເປັນຜູ້ຊະນະ. ດຽວເຮົາຈະມາຕີໃຫຍ່ເນາະ. ດຽວເນາະ ນ້ອງອາລິຊະນະເນາະ. ດຽວເຮົາຈະມາ ຫ້າມສຳຜັດຂອງເນາະ ຫ້າມສຳຜັດຂອງເນາະ. ນີ້ ເອົາເລີຍ ໜຶ່ງ ສອງ ສາມ. ນີ້ ໄດ້ ນີ້ນ້ອງເຮົາໄດ້ພິຊຊາ. ນີ້ນະຄະ ນ້ອງກິນນ້ຳ ເກັບແອະ ໂອ້ ໂອ້ ເອົາອັນນີ້ພຸ້ນ ໂອ້ ຫຼາຍໆໄປເລີຍ. ເອົາຜູ້ລະເຄິ່ງລູກໄດ້ນີ້. ຍົກທີສອງ ຫັນຫຼັງຄືນ. ເຮົາຈະມາສະຫຼຸບຄະແນນກ່ອນເນາະ. ນ້ອງລີຕາໄດ້ 1 ຄະແນນ, ໄອລີນໄດ້ 0. ຍົກທີສອງ ເອົາເລີຍ. ຫ້າມສຳຜັດເນາະ ຫ້າມສຳຜັດເນາະ. ນ້ອງລີຕາເລືອກເນາະ ຫ້າມສຳຜັດເນາະ. ເອົາໄປເລີຍ. ໃຜໄດ້ຂະໜົມຈະເປັນຜູ້ມີຄະແນນເນາະ. ໜຶ່ງ ສອງ ສາມ. ເຢ້ ດີໃຈທັງຄູ່ເລີຍ. ນ້ອງລີຕາເປັນຫຍັງ? ວ້າວ ດຽວແກະໃຫ້ເພື່ອນໆ ເປີດໃຫ້ໝູ່ເບິ່ງແດ່ວ່າມີລົດຫຍັງແດ່. ອູ້ ນີ້ໄດ້ຕົວນີ້ເນາະ. ດຽວເຮົາຈະມາໃສ່ຊຸດໃຫ້ເບິ່ງເນາະ. ອັດຄລິບກ່ອນ. ນີ້ເລີຍ ນີ້ເລີຍເນາະ ກໍຈະເປັນ LOL ເນາະ. ນີ້ເລີຍ. ດຽວເຮົາຈະມາ ເບິ່ງລົດ ເບິ່ງລົດກັນເນາະ ວ່າມີລົດອີ່ຫຍັງ. ວ້າວ ມີລົດໝາກກ້ຽງ ມີລົດ ແອັບເປິ້ນຂຽວ ແອັບເປິ້ນຂຽວ ມີລົດສະຕໍເບີຣີ ມີລົດອະງຸ່ນເນາະ. ດຽວເຮົາມາຍົກທີສາມ ມຸບເນາະ ປິ່ນຫຼັງໄປທາງນັ້ນ ປິ່ນຫຼັງໄປທາງນັ້ນ. ແປັບໜຶ່ງເນາະ. ເອົາເລີຍ. ຍົກທີ ສາມ ນ້ອງອາລິນຈະເລືອກຕົວໃດເນາະ? ເອົາຕົວໃດ? ຕິກຕອກຕິກ ຕິກຕອກຕິກ. ເລືອກຕົວ ເອົາຕົວໃດ? ຫ້າມສຳຜັດ ຫ້າມສຳຜັດ. ໜຶ່ງ ສອງ ສາມ. ເຢ້ ໂອ້ຍ ມາ ເຮົາຈະມາສະຫຼຸບຜົນຄະແນນເນາະ. ນ້ອງລີຕາໄດ້ 1 ນ້ອງໄອລິນໄດ້ 2 ເນາະ. ສູສີກັນຫຼາຍ. ນີ້ເລີຍເນາະ ຄືຂະໜົມ ເປັນຂະໜົມຫຍັງເນາະ? ໂອ້ຍ ລີຕາໄດ້ຫຍັງ? ມັນຈະເປັນແບບຂະໜົມຊູກັດເນາະ. ຂໍກິນແດ່. ມີເຄິ່ງກັນເອີຍ. ເຮົາຈະມາລອງຊິມກັນເນາະ. ວ້າວ ມັນຈະເປັນແນວນີ້ເນາະ. ອັນນີ້ກະນຳເຮັດຊາເລນນຳແນວຂອງວີເອນນາເນາະ ວີເອນນາສກີຄັບເນາະ. ວ້າວ ມັນເປັນຮູບຮ່າງແບບນີ້. ເບິ່ງດູມັນເປັນສີແນວໃດ? ເບິ່ງ ເບິ່ງ ຂາວ. ໂອ້ ເປັນຂາວ. ກິນແດ່ ກິນແດ່. ຫວານ. ຍົກທີສີ່ ອ້າວ ເລີ່ມກັນເລີຍ. ດຽວ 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 ເຮົາລືມສະຫຼັບເນາະ. ມຸບໄປກ່ອນ ມຸບໄປກ່ອນ. ເລີ່ມກັນເລີຍ. ຕົວນີ້ຕາ ນ້ອງລີຕາເນາະ. ເລືອກຕົວນີ້. ໜຶ່ງ ສອງ ສາມ. ເຢ້! ນີ້ ໄດ້ແລ້ວ ນີ້ກໍຈະເປັນຂະໜົມ. ມາສະຫຼຸບຜົນຄະແນນເນາະ. ນ້ອງລີຕາໄດ້ໜຶ່ງ ນ້ອງໄອລິນໄດ້ສາມ. ດຽວເຮົາຈະມາລອງຊິມເບິ່ງເນາະ. ເນາະ. ຕໍ່ໄປໄປຍົກທີຫ້າ ດຽວເຮົາມາສະຫຼັບກັນເນາະ. ເອົາເລີຍທຸກຄົນ ຕໍ່ໄປຈະເປັນຍົກນ້ອງໄອລິນເນາະ. ໂຕນີ້ຈະເປັນໃຜໄດ້ຂອງ ໂຕນີ້ໃຜຈະ ອັນນີ້ຈະເປັນຍົກສຸດທ້າຍເນາະ. ໂຕນີ້ຈະເປັນໃຜໄດ້ ຫ້າມສຳຜັດເຄື່ອງເນາະ. ໃຜໄດ້ເຄື່ອງໃຊ້ ເພິ່ນຈະເປັນຜູ້ຊະນະເນາະ. ແບບມີສາວສອງພັນໃຫ້ຂຶ້ນ. ເອົາ ເລືອກໂຕໃດນ້ອງໄອລິນ? ຕິກຕອກຕິກ ຕິກຕອກຕິກ ຂວາຮ້າຍ ຊ້າຍດີ. ໂອເຄປ່ະ ໜຶ່ງ ສອງ ສາມ ເຢ ໄອລິນໄດ້ເນາະ. ຖ້າເປັນໄດ້ເຄື່ອງໃຊ້ເນາະ ຍົກສຸດທ້າຍ ໃຜເປັນເຄື່ອງໃຊ້ ຜູ້ນັ້ນຈະໄດ້ຄະແນນໄປເນາະ. ໄອລິນໄດ້ 4 ຕໍ່ 1 ເນາະ. ແມ່ນ ບໍ່ແມ່ນ ໃຜໄດ້ຂະໜົມຜູ້ນັ້ນຊະນະ. ເອີ ແມ່ນແລ້ວ ລິຕາ ນ້ອງໄອລິນໄດ້ 3 ລິຕາໄດ້ 4 ເນາະ. ນ້ອງໄອລິນໄດ້ 3 ນ້ອງ ລິຕາໄດ້ 2. ຖ້າໃຜແພ້ເພື່ອນຕ້ອງປັ່ນຈິ້ງຫຼີດ 10 ທີເນາະ. ດຽວມາປັ່ນກັນເລີຍ ມາປັ່ນຈິ້ງຫຼີດເນາະ. ວິທີເຮັດຄື ເຮັດຈັ່ງຊີ້ ເອົາເລີຍ ໜຶ່ງ ສອງ ສາມ 10 ທີເນາະ. ດຽວ ເຮັດຈັກທີເນາະ? 10 ທີ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ຍ ວິນຫົວ. ເຊ ເຊ ສຳລັບມື້ນີ້ ເຮົາກໍຕ້ອງຂໍລາໄປກ່ອນ. ຢ່າລືມກົດໄລ ກົດແຊ ສັບສະໄຄຣບ໌ ເຮົານະ. ບາຍບາຍ ສະບາຍດີ.